ຈື່ເດີ ເມືອງກະລຶມ ແຂວງເຊກອງເນາະ ເພາະວ່າຄົນໄຕກໍຂຶ້ນມາສູ້ເອົາແລ້ວເດ້ ຢູ່ເຂື່ອນນ້ຳຂອງ. ອັນແຫຼະ ຜູ້ລຸງອັນຍາມລົດຫັ້ນນະ ຍັງບອກເຂົາຈະຈັບໝາປ່ອຍລົງນ້ຳຂອງຫັ້ນນະ ແຕ່ມັນເຂື່ອນນ້ຳຂອງມາເຊົາຢູ່ເມືອງລາວຫັ້ນນະ ສາມຈຸດເລີຍ ພູໄຟເຂື່ອນນ້ຳຂອງຫັ້ນນະ ແລ້ວກໍເມືອງກະລຶມ ແຂວງເຊກອງ. ເຮົາບໍ່ໄດ້ໄປອັດຕະປືນະ ເຊກອງ ເຂົາຄົນເຊກອງຫຼາຍໄດ້ຂຶ້ນມາຫານະ. ທະຫານນີ້ສາຍລັບເຮົາເນາະ ສືບຂ່າວ ແລ້ວກໍພວກສ້າງແສງ ຫຼືຕຳຫຼວດເສດຖະກິດມິດຕະພາບ ແມ່ນຫຍັງຫັ້ນນະ ຕ້ອງເຂົ້າໄປປອມເປັນວິຊາການ ເປັນອັນໂຊເຟີ ກຳມະກອນ ແມ່ນຫຍັງນະ ປອມໄປໝົດຫັ້ນແຫຼະ. ເພາະຈຸນີ້ເຂົາວາງຢາໂດຍກົງເລີຍ ຄືອິດຕາລຽນ ແມ່ນຫຍັງ ໄມນິງ ແມ່ນຫຍັງ ຂ້ອຍໄປໄມນິງນີ້ ເຂົາຂາຍຢູ່ແຄມເຂົາເລີຍເດ້. ອັນນັ້ນແຫຼະ ແຂວງເຊກອງເດີ ເມືອງກະລຶມເດີ ມື້ອອກເດີນທາງໄດ້ ທະຫານໃຊ້ໄດ້ຫັ້ນ ກໍເວລາອັນຈະມີສົງຄາມ ກໍທະຫານຈະບຸກໜັກເດ້ ຄືໄລ່ໄຂ່ຍ່ອຍຫັ້ນນະ. ເຮົາຕ້ອງຈັບອັນພວກອັນມາສັກຢານີ້ກ່ອນ ຄືອັນເພິ່ນສັກກວ່າຕີເອົາ 17 ແຂວງຫັ້ນນະ ກໍເພິ່ນສັກ ເຂົາຊິສັກຢາແມ່ນ ອັນນັ້ນແຫຼະ ມາຮ້ອງເພງຢູ່ເມືອງລາວຫັ້ນ ເຕືອນໄວ້ບັກດົນແລ້ວນະ. ໄປຮ້ອງນຳໄອ້ລຸງ ເພິ່ນຮ້ອງກີ່ ເພິ່ນຮ້ອງແມ່ນຫຍັງ ໜຸ່ມກະສິນຮ້ອງຫັ້ນນະ ລາວກໍຈະມີຈິນຕະລາຫັ້ນ ແຕ່ນັ້ນນະ.